ທຸກຄົນຮູ້ບໍ່ວ່າຢູ່ໃນນະຄອນຫຼວງວຽງຈັນ ກໍຍັງມີໂຮງຮຽນສອນພາສາຈີນ ທີ່ໄດ້ທັງຮຽນ, ທັງຫຼິ້ນ ແລະ ກໍໄດ້ໃຊ້ຄວາມຄິດສ້າງສັນໃນບ່ອນດຽວກັນ. ຍິນດີຕ້ອນຮັບທຸກຄົນເຂົ້າສູ່ສະຖາບັນການສຶກສາໄຊນາມີ. ມື້ນີ້ເສີນເລົາຊື່ຈະພາທຸກຄົນມາເບິ່ງບັນຍາກາດໃນຕຶກຮຽນວ່າມີຫຍັງແດ່, ມາເບິ່ງນຳກັນເລີຍ. ສຳລັບສະຖາບັນການສຶກສາໄຊນາມີຂອງພວກເຮົາແມ່ນຈະຢູ່ຊັ້ນ 3 ຂອງຕຶກຄິລາຄິລະ, ເຊິ່ງຫ້ອງຮຽນຂອງເຮົາແມ່ນເຮົາຈະໃຊ້ເປັນຈໍສະມາດບອດເຂົ້າໃນການສອນ ແລະ ໃນໜຶ່ງຫ້ອງແມ່ນເຮົາຈະຮັບນັກຮຽນພຽງແຕ່ 12 ຄົນເທົ່ານັ້ນ ເພື່ອໃຫ້ການສິດສອນຂອງເຮົາໄດ້ປະສິດທິພາບ ແລະ ໃຫ້ຄູໄດ້ດູແລນ້ອງໆຢ່າງທົ່ວເຖິງ ແລະ ການຮຽນຂອງເຮົາແມ່ນເຮົາຈະສອນໂດຍຄູຄົນຈີນເຈົ້າຂອງພາສາແທ້ໆ ແລະ ນອກຈາກນັ້ນຊັ້ນ 2 ຂອງເຮົາຈະຍັງເປັນຫ້ອງຫຼິ້ນທີ່ມີຂອງຫຼິ້ນເສີມທັກສະຫຼາກຫຼາຍ ແລະ ກໍມີກິດຈະກຳ DIY ຫ້ອງສະລາມ ບອກເລີຍວ່າຖືກໃຈນ້ອງໆແນ່ນອນ ແລະ ຊັ້ນ 1 ຂອງເຮົາກໍຍັງມີຄາເຟ ເຊິ່ງມີທັງອາຫານ ແລະ ກະເຄື່ອງດື່ມ ສຳລັບຜູ້ປົກຄອງທ່ານໃດທີ່ມາຖ້າລູກຮຽນ ກະສາມາດນັ່ງຈິບກາເຟກິນຂະໜົມແບບຊິວໆໄດ້ ແລະ ທີ່ພາດບໍ່ໄດ້ ພວກເຮົາກໍຍັງມີເປັນຮ້ານຂາຍເຄື່ອງຂຽນທີ່ມີຄົບຈົບທຸກຢ່າງ ທັງເຄື່ອງຂຽນ, ຕຸກນ້ຳ, ຂອງຫຼິ້ນເສີມທັກສະ ແລະ ຄອສຕູມຊຸດລອຍນ້ຳຕ່າງໆ. ສຳລັບຜູ້ປົກຄອງທ່ານໃດທີ່ຕ້ອງການສອບຖາມຂໍ້ມູນເພີ່ມເຕີມ ແລະ ຕ້ອງການສະໝັກຮຽນພາສາຈີນໃຫ້ລູກ ສາມາດຕິດຕໍ່ພວກເຮົາໄດ້ເດີ້.